ສະບາຍດີກ່ອນ ສະບາຍດີກ່ອນ ສະບາຍດີ. ນ້ອງກໍໄປຕອບໃຫ້ງານເຂົາແລ້ວ ແລ້ວກໍຈະພາລູກໄປນອນຢູ່ໄຮ່ເອົາ. ໄປນອນຢູ່ໄຮ່ເລີຍ. ແມ່ນ ຖ້າບໍ່ນອນນີ້ຢ້ານຊິບໍ່ທັນ ເພາະວ່າຫຍ້າມັນຕຶບໂພດເດ້ ຫຍ້າຄືແຕ່ຕໍ່ໜ້າຫັ້ນ ຄືຕໍ່ໜ້າແບບນີ້ເລີຍ. ທັງເຂົ້າທັງຫຍ້າຄືສ່ຳກັນເລີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະຕອນນີ້ເນາະ ຄູດອຍຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວເນາະ. ກະໃນຄລິບນີ້ກະຄືຄູດອຍຈະພາພໍ່ແມ່ພີ່ນ້ອງກະຄືໄປຫານ້ອງບົວນ້ອງບີເນາະ. ກະເປັນເດັກນ້ອຍສອງຄົນທີ່ວ່າຄູດອຍໄປເຈີຢູ່ ຄືກຳລັງເຄຍຂະຫຍະໃນຕອນນັ້ນພີ່ນ້ອງເນາະ. ແລ້ວກະໃນຕອນນີ້ກະຄືມີຜູ້ໃຫຍ່ໃຈບຸນກຳລັງຈະສ້າງບ້ານໃຫ້ ແຕ່ວ່າຍັງບໍ່ທັນແລ້ວເນາະ. ກະຫຼາຍມື້ຫຼາຍວັນເຕີບທີ່ວ່າຄູດອຍບໍ່ໄດ້ໄປຢ້ຽມຢາມຫານ້ອງບົວນ້ອງບີ ເພາະວ່າມາຍາມໃດກະມາອັບເດດຢູ່ບ້ານໃໝ່ພີ້ເນາະ. ແຕ່ວ່ານ້ອງບົວນ້ອງບີຍັງບໍ່ໄດ້ມາຢູ່ທີ່ບ້ານໃໝ່ເນາະ. ແລ້ວກະໃນຄລິບນີ້ກະຄືຄູດອຍຈະພາພໍ່ແມ່ພີ່ນ້ອງໄປຫານ້ອງບົວນ້ອງບີຢູ່ທີ່ບ້ານປ້າຂອງນ້ອງບົວນ້ອງບີພຸ້ນເລີຍເນາະ ວ່າຊ່ວງນີ້ນ້ອງບົວນ້ອງບີ ແລ້ວກະນ້ອງແກ້ວໄປຫຍັງ ເຮັດຫຍັງ ຢູ່ຈັ່ງໃດ ກິນຈັ່ງໃດເນາະ. ດຽວເປັນຈັ່ງໃດແລ້ວກະເຮົາຄ່ອຍໄປພົບພໍ້ກັນຢູ່ທີ່ບ້ານປ້າຂອງນ້ອງບົວນ້ອງບີພຸ້ນເລີຍ. ກະຕອນນີ້ຄູດອຍມາຮອດຢູ່ທີ່ບ້ານປ້າຂອງນ້ອງບົວນ້ອງບີເນາະພີ່ນ້ອງ. ເບິ່ງ ອູ້ ພີ່ນ້ອງເອີຍ ແຖວນີ້ນີ້ສຸດເລີຍ ຄວາມຕຶບເນາະ ໜ້າຈະບໍ່ມີເວລາທາງນີ້ ຢູ່ແຖວນີ້ນີ້ ໂອ້ໂທ້ ຄວາມຕຶບ ກໍຄືວຽກຄືຊິຫຼາຍ ໜ້າຈະບໍ່ມີເວລາທາງ. ປາໂທ້ ພໍດີມາເຈີນ້ອງບົວນ້ອງບີຢູ່ນີ້. ສະບາຍດີ. ເຈົ້າ ສະບາຍດີບົວ ສະບາຍດີບົວ. ອ້າວ ສະບາຍດີ. ສະບາຍດີເອີຍ. ບີ ສະບາຍດີ. ມາ ຂະໜົມ ມາ ສະບາຍດີເອີຍ. ສະບາຍດີເອີຍ. ສະບາຍດີບົວ. ປາໂທ້ ໂອ້ ແຕ່ງໜ້າແຕ່ງຕາແລ້ວເນາະພີ່ນ້ອງ. ບິດກ່ອນມາ ບີ ມາ ບິດມາ. ບໍ່ໃຫ້ພີ່ນ້ອງເນາະ ເບິ່ງມືຖື. ນີ້ ບີ ມາຂະໜົມບີ ນີ້ ນີ້ ມາຂະໜົມ ມາຂະໜົມ ນີ້ ອັນ ມາຂະໜົມ ມາຂະໜົມ ມາ ມາສະບາຍດີກ່ອນ ສະບາຍດີກ່ອນ ສະບາຍດີ. ປິດກີ້ນະ ປິດກີ້ ຈານຂະໜົມມາ ປິດກີ້ກະ ຈານຂະໜົມ. ປິດເລີຍ. ເອົາ ບັດນີ້ ຂອບໃຈກ່ອນ ຂອບໃຈກ່ອນ. ຂອບໃຈ ອ່ະ ບົວ ຂອບໃຈເດີ. ແບ່ງກັນເດີ. ຊ່ວງນີ້ໄປຕະຫຼອດ ບໍ່ໄດ້ກິນເລີຍຂະໜົມ. ອັນນ້ອງບົວນ້ອງບີກໍໄປນຳ? ໄປນຳຊຸມື້ເລີຍ ຢູ່ເຂົາກໍໄປເລາະໄປຫຼິ້ນຕົມ ຫຼິ້ນນ້ຳຫຼິ້ນຫຍັງ ມັນເປື້ອນມັນເປື້ອນ ໄປທຸກມື້. ໄປຮອດໄຮ່ສອງຄົນກໍຫາໜໍ່ກໍເສຍຫຍ້າ ມາຕອນສວຍກໍແກງໜໍ່ກິນ. ສ້າງຊອກໜໍ່ແລ້ວ. ຜັກຫຍັງລະກໍຊອກ ຜັກສຸກຜັກ ເຂົ້າອອກແລ້ວ ເສຍຫຍ້າ ອອກແລ້ວ ເຂົ້າສ່ຳນີ້ລະງາມ. ງາມອະ. ບໍ່ວ່າເລີຍເລື່ອງງາມຫັ້ນນະ ຢ້ານຊິບໍ່ແພ້ຫຍ້າ ເພາະວ່າຫຍ້າຄວາມມັນຕຶບເລີຍ. ມື້ໜ້າເສຍຫຍ້າແລ້ວ ລະກະບອກອ້າຍເນີ ອ້າຍຈະໄປເບິ່ງ. ໄກບໍ່ຈາກນີ້ໄປໄຮ່? ມັນກໍໄກຢູ່ ຖ້າຍ່າງໄປມັນຈະປະມານຊົ່ວໂມງໜຶ່ງ ຖ້າຂີ່ລົດໄປກໍບໍ່ຮອດຊົ່ວໂມງ. ອໍ ຂີ່ລົດໄປຈຳໄຮ່ພຸ້ນເລີຍ. ຈ້ະ ທາງລົດມັນຈຳໄຮ່ເລີຍ. ຊ່ວງນີ້ລະແມ່ນບໍ່ໄດ້ຢູ່ເນາະ ໄປໄຮ່ທຸກມື້ເນາະ. ບໍ່ໄດ້ຢູ່ ຖ້າບໍ່ໄດ້ໄປເສຍຫຍ້າກໍໄປຊ່ວຍອ້າຍເຂົາ ອັນ ຄົນອັນຢາງ ເຂົາປູກຢາງ. ມື້ນີ້ກໍຈະໄປຊ່ວຍອ້າຍເຂົາ ໄປຂົນຢາງໃຫ້ ເຂົາຈະປູກ. ນ້ອງກໍປູກຢາງ ບໍ່ປູກຕິ? ບໍ່ໄດ້ປູກ. ຄືບໍ່ປູກເດ້? ຍັງບໍ່ມີເງິນ ຖ້າເບິ່ງປີໜ້າກ່ອນ ປີນີ້ມັນບໍ່ທັນ ເພາະວ່າເຂົາຈະຊື້ມາແລ້ວເຂົາຈະໃສ່ອັນຫຍັງ ເບົາ ໃສ່ເບົາລະ ປີນີ້ມັນບໍ່ທັນເດ້. ຄວາມຈິງນີ້ຄືໜອງທາງປີນີ້ນີ້ ປູກປີນີ້ນີ້ຢາງມັນຈະງາມ ກໍຈະງາມຢູ່ ແຕ່ວ່ານ້ອງມັນບໍ່ທັນ ແມ່ນ ນ້ອງກໍຫາມາເນາະ ໂດຍ ປະມານເບິ່ງປີໜ້າພຸ້ນແຫຼະ. ບ່ອນນ້ອງເຮັດໄຮ່ຫັ້ນ ຖ້າປູກຢາງຈະເຂົ້າຈັກຮ້ອຍ? ອັນນັ້ນແມ່ນນ້ອງຊາຍ ຂອງນ້ອງຊາຍ ແຕ່ນ້ອງຈະເຮັດເອົາແຕ່ເຂົ້າ ແຕ່ບ່ອນຂອງນ້ອງຫັ້ນນະ ເອື້ອຍເຮົາເຮັດນຳ. ອັນບ່ອນນ້ອງເຮັດໄຮ່ດຽວນີ້ ຄືເປັນດິນຂອງນ້ອງຊາຍ ແມ່ນ ນ້ອງເຮັດກິນແຕ່ເຂົ້າໄດ້ ແມ່ນ ເອົາແຕ່ເຂົ້າ ແຕ່ດິນແມ່ນຂອງນ້ອງຊາຍ ແຕ່ບ່ອນຂອງນ້ອງນີ້ເອື້ອຍເຮົາເຮັດ. ແຕ່ວ່າບ່ອນດິນບ່ອນຂອງນ້ອງນີ້ ຖ້າປູກຢາງນີ້ຈະເຂົ້າປະມານຈັກຮ້ອຍ? ເຮົາກໍຍັງບໍ່ຮູ້ ປາໂທ້ ວ່າຍັງບໍ່ໄດ້ ປີນມາທາງນີ້ໂອ້ ປີນມາທາງນີ້ໂອ້ ປີນໜ້າໄປທາງພຸ້ນໂອ້ ເກືອບປີນຫຼັງໃສ່ກັນຈະໄດ້ ໃຫ້ປີນມາຕະກີ້ໂອ້ ກະຮ້ອງ ເອົ້າ ປີນໂອ້ ປີນ ປີນ ຈັບຂະໜົມປີນມາທາງນີ້ ປີນມາ ປາໂທ້ ສ້າງຊອກນໍແລ້ວນະ ໄຕ່ແຕ່ປັງກ່ອນດຶກ ໄຕ່ແຕ່ປັງນະ ວັນດຶກ. ໄດ້ໜໍ່ຫຼາຍອະ ບົວ ບົວ ໄປເອົາໜໍ່ໄດ້ຫຼາຍບໍ່ນະ ໄດ້ຫຼາຍ ພໍກິນລະນີ້. ລຳ ລຳ ແຊບ ໄປໄຮ່ທຸກມື້ພີ່ນ້ອງ ນີ້ ບີ ອັນນີ້ກີເປີ ຢ່າມາຕາເຣໄດ້ ເນີ ມາປັດເອັດເນີ ມື້ນີ້ກໍຊິໄປຕື່ມ ກໍກຽມເຄື່ອງວ່າຊິໄປຕື່ມ ອ້າຍວ່າຊິມາ. ໄປໄຮ່ໃຜ ໄປໄຮ່ນ້ອງຫວາ? ໄປອັນຄົນຢາງອ້າຍເຂົາປູກຢາງ. ອັນມື້ວານເຫັນໄປທາງນັ້ນ ເຮັດໄຮ່ເຮັດທາງນັ້ນຫວາ? ແມ່ນ ຖ້າໄປທາງລົດມັນຈະໄປທາງນັ້ນ ຖ້າໄປທາງລັດມັນຈະໄປບ່ອນມີໂຮງຊອຍຢູ່ຫັ້ນ. ຊອຍເຂົ້າແລ້ວກໍເຂົ້າ ຖ້າຍ່າງໄປ ຖ້າເຮົາຂີ່ລົດກໍໄປທາງນັ້ນ ແລ້ວກໍໄປຮອດພຸ້ນ ແລ້ວກໍເອົາອັນລົດນີ້ຈອດຢູ່ຕີນໄຮ່ເລີຍເນາະ. ແມ່ນ. ອໍ ໄຄໜ້ອຍໜຶ່ງຊັ້ນນະ ຖ້າປູກຢາງປູກຫຍັງແລ້ວກໍຄົນມັນກໍຍັງສະບາຍຢູ່. ມັນຈະໄປຄົນມື້ນີ້ມັນຈະໃກ້ອັນທາງລົດຂຶ້ນດອຍ ມັນຈະໃກ້ເອົາ ເພາະວ່າກໍເລີຍໄປຊ່ອຍອ້າຍ ມີແຕ່ສອງຜົວເມຍກໍໄປຊ່ອຍເຂົາ. ຍາມເຮົາເຮັດບໍ່ທັນເຂົາກໍມາຊ່ອຍເຮົາ ເຂົາບໍ່ທັນເຮົາກໍໄປຊ່ອຍເຂົາ. ອ້າຍນ້ອງນຳກັນ ຢູ່ນຳກັນເປັນຈັ່ງໃດກໍຮັກແພງກັນ ມີຫຍັງກໍຊ່ວຍກັນ. ຕອນເຮົາເພິ່ງເຂົາກໍມີ ເຂົາເພິ່ງເຮົາກໍມີ. ເທີ ນີ້ ເອົາໃຫ້ນ້ອງເດີ ສອງອັນ ເອົາ ນາງໝອຍຂອບໃຈລະນີ້ ເອົາ ຂະໜົມ ອັນນີ້ເປັນລູກຂອງນາຍຊ່າງພີ່ນ້ອງເອີຍ. ເອົາ ຂອບໃຈເດ້ ຂອບໃຈເດ້ ໃຈນະ ໃຈລະ. ນາຍຊ່າງເຂົາວ່ານຳນ້ອງວ່າ ເປັນຈັ່ງໃດລົມນຳອ້າຍ ໃຫ້ເຂົາເອົາດິນມາສົ່ງແມ່ນ ເຂົາກໍຢາກເຮັດໃຫ້ມັນແລ້ວ ເຂົາວ່າ. ແມ່ນໆໆ ເພາະວ່າດຽວນີ້ອ້າຍໄປລົມ ປັນໂຍເອ ຍົງນະ ພໍ່ແຕ່ງໄປທາງ ອັນອ້າຍໄປລົມອັນເຈົ້າຂອງລົດ ອັນກັບອັນເພິ່ນຖອກດິນ. ເອົາ ໄດ້ຂະໜົມແລ້ວກໍບອກລາວກັບແມ່ຊັ້ນນະ ບອກລາວກັບໄປເຮືອນແມ່ ມື້ໜຶ່ງຢູ່ນີ້ນ້ອງບີບໍ່ໃຫ້ກິນແຫຼະ. ໄກ່ ບີປ້ອນບະປຶ ໄກ່ຕະກາງ ໄກ່ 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 ບີຈິລະ ໄກ່ ໄກ່ ເອົາຂະໜົມໃຫ້ລູກນາຍຊ່າງ ນ້ອງບີບໍ່ມັກພີ່ນ້ອງ ບໍ່ໃຫ້ກິນຕຶກວ່ານີ້ ບໍ່ໃຫ້ຢູ່. ນ້ອງບີນີ້ຢາກໜຽວໜ້ອຍໜຶ່ງພີ່ນ້ອງເນາະ. ປ້າ ນີ້ ຖົງບໍ່ຕ້ອງຖິ້ມໂລເລ ໂອ້ ຖົງຂະໜົມນະ ກິນແລ້ວເກັບເປັນບ່ອນໄປໃສ່ຢູ່ອັນກະຕ່າຂີ້ເຫຍື້ອເອົາ. ກໍຄືມື້ວານອ້າຍມາ ອ້າຍກໍໂທຫາແລ້ວ ບໍ່ ພໍດີອັນເນັດນ້ອງໝົດ ຕອນມານ້ອງກໍໄດ້ເຕີມຕອນແລງ. ອໍ ໂດຍ ສ່ວນອັນດິນຫັ້ນ ຖ້າດຽວນີ້ຖ້າມີດິນໄປຖອກໃສ່ນີ້ ກໍຄືນາຍຊ່າງເພິ່ນເຮັດກໍປະມານອາທິດໜຶ່ງກໍໜ້າຊິແລ້ວ. ແລ້ວບັດນີ້ບັນຫາຂອງເຮົາເຮັດເຮືອນດຽວນີ້ມັນ ເຮົາໄປຫາອັນ ຄືເພິ່ນທີ່ວ່າຕາງດິນຫັ້ນ ໃຜ ໄປເບິ່ງກະແບບເຂົາບໍ່ຢາກສ່ຽງຫັ້ນນະ ເພາະວ່າເຮືອນຢູ່ລຸ່ມພຸ້ນ ລະບັດນີ້ຝົນຕົກ ບັດນີ້ດິນມັນອ່ອນ ບັດນີ້ນະ ລະກະໄປລະກະຢ້ານລົດມັນຄາ ລະຊິອອກມາບໍ່ໄດ້ຫັ້ນນະ. ຜູ້ໃດມາເບິ່ງກໍວ່າດິນມັນອ່ອນ ເຂົ້າໄປບໍ່ໄດ້ ກໍບໍ່ຮູ້ຈະເຮັດແນວໃດ. ອ້າຍກໍສຸດຄວາມສາມາດແລ້ວເດ້ ຊອກດິນນະ ໂທເຈົ້າຂະໜົມນີ້ເລີຍ. ຊ່າງເຂົາກໍຊອກຢູ່ນີ້ ແຕ່ຊອກກໍມີແຕ່ເຂົາມາເບິ່ງ ເຂົາວ່າໄປມັນຍັງບໍ່ໄດ້ເທື່ອ ຝົນມັນຕົກ ດິນກໍຄືອ້າຍວ່າຫັ້ນແຫຼະ ເຂົ້າໄປບໍ່ໄດ້ ມັນອ່ອນ ຢ້ານລົດໄປມັນບໍ່ໄດ້ ມັນຈະຄາ ຈະຄາເຕັມເລີຍ. ດຽວນີ້ນີ້ ເຮົານີ້ຈະຊາແມ່ນດິນດຽວນີ້ນະ ເພາະວ່າຖ້າບໍ່ມີດິນກໍຄືມັນກໍບໍ່ແລ້ວເຮືອນຫັ້ນນະ. ອ້າຍກໍສຸດຄວາມພະຍາຍາມ ຄວາມທີ່ວ່າອ້າຍຊອກ ອັນຄົນທີ່ວ່າຈະມາຖົມດິນບ່ອນຫັ້ນນະ ແຕ່ສຸດແຕ່ວ່າຄົນໃດມາເບິ່ງກໍບອກວ່າດິນມັນອ່ອນ ລົດເຂົ້າໄປບໍ່ໄດ້ ຄົນໃດມາເບິ່ງກໍດິນມັນອ່ອນ ລົດເຂົ້າໄປບໍ່ໄດ້. ແຕ່ບໍ່ຮູ້ວ່າຖ້າເປັນລົດຮຸນໄດນີ້ຊິເຂົ້າໄດ້ຫຼືບໍ່ ແຕ່ວ່າຖ້າເຮົາເອົາລົດຮຸນໄດເຂົ້າໄປນີ້ ບາງທີມັນຊິເປືອງ ເພາະລົດຮຸນໄດມັນນ້ອຍ ມັນຕ່າງ ມັນກໍໄດ້ໜ້ອຍດຽວຫັ້ນນະ. ຄືຖ້ຽວໜຶ່ງມັນຈະໄດ້ຢູ່ເປັນສາມເປັນສີ່ລົດຮຸນໄດພຸ້ນ ບັດນີ້ລາຄາມັນກໍຊິແພງຫັ້ນນະ. ອ້າຍກໍເລີຍບໍ່ຢາກເອົາລົດຮຸນໄດ ແຕ່ວ່າມັນບໍ່ມີນະ ເຂົາເອົາລົດຮຸນໄດຕາງດິນນີ້ ຖ້າວ່າຕາງແຮ່ຕາງຊາຍນີ້ມີ ຕາງແຮ່ຕາງຊາຍນີ້ມີລົດຮຸນໄດນະ ແຕ່ວ່າຕາງດິນນີ້ບໍ່ມີ. ອ້າຍກໍພະຍາຍາມສຸດເລີຍ ກໍໂທຫາຜູ້ນີ້ໂທຫາຜູ້ນັ້ນ ແຕ່ວ່າສຸດແຕ່ວ່າໃຜມາເບິ່ງກໍບອກວ່າດິນມັນອ່ອນ ບໍ່ຊ່າງເຂົ້າໄປ. ເພາະວ່າຊ່ວງນີ້ຝົນມັນກໍຕົກໜັກເລີຍ ຕົກເກືອບຊຸມື້ຊຸມື້ເລີຍ. ແມ່ນໆ ຖ້າມັນບໍ່ຕົກຕອນເຊົ້າ ມັນຕົກຕອນແລງ ມັນຕົກຕອນແລງ ມັນຕົກຕອນຄືນ ມັນຕົກຕອນຄືນ ມັນຕົກຕອນເວັນ. ແມ່ນ ອ້າຍນະ ເປັນບໍ່ຊ່າງຈະເຮັດຕົວນີ້ຫັ້ນນະ ເພາະວ່າເຮົາເຮັດເຮືອນມັນຖືກຊ່ວງຍາມຝົນ ກໍຕ້ອງໄດ້ທຳໃຈຫັ້ນແຫຼະ ຈະດົນໜ້ອຍໜຶ່ງ. ມື້ນີ້ບົວກໍຢາກໄປໄຮ່ ໄປຫາໜໍ່ຕື່ມນະ. ຈັກກິໂລເດ້ ອັນເຂົ້າເສື້ອນະ? ປະມານເປົາໜຶ່ງ. ກວ້າງເຕີບບໍ່ເນາະ? ໜ່ວຍດອຍໜຶ່ງເລີຍແຫຼະເນາະ. ກໍທຳມະດາ ກໍບໍ່ໄດ້ກວ້າງປານໃດ ເພາະວ່າມັນຈະເຂົ້າເສື້ອຫຼາຍ. ມັນກໍໜ້ອຍ ທຳມະດາ ກໍບໍ່ໄດ້ກວ້າງຫຼາຍ. ຄິດວ່າຊິຮ້ອນບໍ່? ຮ້ອນເອົາເນາະ. ຮ້ອນບໍ່ຮ້ອນກໍຈຳເປັນນີ້ແຫຼະ ນ້ອງກໍໄປຕອບແຮງງານເຂົາແລ້ວ ແລ້ວກໍຈະພາລູກໄປນອນຢູ່ໄຮ່ເອົາ. ໄປນອນຢູ່ໄຮ່ເລີຍ. ແມ່ນ ຖ້າບໍ່ນອນນີ້ຢ້ານຊິບໍ່ທັນ ເພາະວ່າຫຍ້າມັນຕຶບໂພດເດ້ ຫຍ້າຄືແຕ່ຕໍ່ໜ້າຫັ້ນ ຄືຕໍ່ໜ້າແບບນີ້ເລີຍ ທັງເຂົ້າທັງຫຍ້າຄືສ່ຳກັນເລີຍ. ສົມມຸດວ່າຈ້າງເຂົາໄປເສຍຊ່ວຍນີ້ ເຂົາກໍຊິໄປບໍ່? ເຂົາກໍຈະໄປ. ມື້ໜຶ່ງເທົ່າໃດເດ້ ເຂົາຈ້າງຢູ່ນີ້? ນ້ອງກໍບໍ່ຮູ້ອີ່ຫຼີ. ມື້ໜ້າອ້າຍມີເວລາລະ ອາດຈະໄປເບິ່ງເນີ. ໂດຍ ພານ້ອງບົວນ້ອງບີໄປຊອກໜໍ່ເນາະ. ບໍ່ດື້ລະຕິ? ບໍ່ດື້ຕິ? ດຽວນີ້ບໍ່ໄດ້ໄປຫຼິ້ນລະຕິ? ໄປໄຮ່ທຸກມື້ແລ້ວເນາະ. ເຮັດວຽກຊ່ວຍແມ່ ແມ່ເຮັດວຽກ ໄປຮອດ ແມ່ກໍໄປຕັກນ້ຳ ນ້ອງກໍບໍ່ໄດ້ຕັກ ມີແຕ່ລາວໄປຕັກນ້ຳ ນ້ຳຫ້ວຍ. ຈາກບ່ອນອັນຖຽງໄຮ່ລົງໄປຕັກນ້ຳໄກບໍ່? ໄກ. ນ້ອງບົວນ້ອງບີໄປສອງຄົນ ຫຼືວ່ານ້ອງບົວໄປຄົນດຽວ? ບາງທີບີກໍບໍ່ໄປ ບາງທີນ້ອງບົວກໍໄປຄົນດຽວ ໃຫ້ລາວໄປລາວບໍ່ໄປ ລາວຄ້ານອັນນີ້ ເວົ້າຫຼາຍບັດຄຽດບັດຮ້າຍ. ຄ້ານແລ້ວກໍໃຈນ້ອຍ ເອົາໃຈຕົວເອງ ນ້ອງບີນີ້ນະ ເບິ່ງ. ແຕ່ວ່ານ້ອງບົວນີ້ຮູ້ຄວາມ ອ້າຍເຈີແຕ່ຫົວທີພຸ້ນກໍຮູ້ແລ້ວວ່ານ້ອງບົວນີ້ຮູ້ຄວາມ ເວົ້າມາຫຍັງກໍຟັງຄວາມຫັ້ນນະ. ແຕ່ວ່ານ້ອງບີນີ້ຄ່ອນຂ້າງຍາກໆໜ້ອຍໜຶ່ງ ນ້ອງບີນີ້ນະ. ແຕ່ວ່າເຮົາຄ່ອຍລົມຄ່ອຍວ່າຄ່ອຍສອນເອົາເດັກນ້ອຍ ເຮົາບໍ່ຕ້ອງອັນວ່າໃຊ້ແຮງ ບໍ່ຕ້ອງດ່າຫຼາຍ ເພາະວ່າຖ້າເດັກນ້ອຍເຂົາກຳລັງຮຽນຮູ້ ເຮົາເຮັດຈະໄດ້ໃຫ້ເຂົາເຫັນ ແລ້ວກໍເຂົາຈະຮຽນເຮົານີ້. ເຮົາກະຄ່ອຍສອນຄ່ອຍບອກວ່າເຮັດແນວນັ້ນມັນບໍ່ດີ ປຽບທຽບແນວນັ້ນ ປຽບທຽບແນວນີ້ ຄ່ອຍວ່າຄ່ອຍສອນໄປແບບນີ້. ກໍຄືຜູ້ໃຫຍ່ໃຈບຸນກໍຢາກໃຫ້ນ້ອງມາຢູ່ນຳລູກ ເປັນແບບນີ້ນັ້ນແຫຼະ. ຖ້າລູກເປັນແບບນີ້ ນ້ອງບໍ່ຢູ່ນຳ ກໍບໍ່ມີຄົນເບິ່ງ ບໍ່ມີຄົນລ້ຽງ ບໍ່ມີໃຜສອນ ກໍແຮງຈະໄປຕິກໆຫັ້ນນະ ແຮງຈະໄປ ເຮັດໄປເຮັດມາໃຫຍ່ມາກໍໄປເຮັດແນວສິ່ງບໍ່ດີຫັ້ນນະ. ແຕ່ວ່າຖ້າຢູ່ນຳເຮົານະ ເຮົາກໍຄອຍສອນຄອຍວ່າໄປ ດົນໄປກໍຫາກຊິດີ. ເດັກນ້ອຍມັນຂຶ້ນກັບເຮົາສອນໃຫ້ເຂົາເປັນຈັ່ງໃດ. ແຕ່ວ່າສອນກໍບໍ່ຕ້ອງໃຊ້ຄວາມຮຸນແຮງນຳເຂົາ ຄອຍເວົ້າຄອຍວ່ານຳເຂົາ ເພາະວ່າດຽວນີ້ເຂົາຍັງນ້ອຍ ເຮົາຍັງປັບທັດສະນະຄະຕິເຂົາກໍໄດ້ຢູ່. ສະບາຍດີເອື້ອຍ. ສະບາຍດີ. ວ່າເປັນຈັ່ງໃດຊ່ວງນີ້ ໄປໄຮ່ທຸກມື້ຫວາ? ເອີ. ອັນນີ້ລູກສາວເອື້ອຍຫວາ? ມາແຕ່ລະເທື່ອບໍ່ເຫັນ. ອັນວ່າໄປຈ້າງຫັ້ນຕິ? ແມ່ນ. ອໍ ມາແຕ່ລະເທື່ອບໍ່ເຫັນ. ດຽວນີ້ມາຢູ່ຄົບໜ້າຄົບຕາ ຊ່ວຍກັນເຮັດວຽກໂອເນາະ ຊ່ວຍກັນເສຍອັນເຂົ້າໄຮ່ ເສຍຫຍ້າໄຮ່ໂອເນາະ. ນີ້ບົວ ບໍ່ຕ້ອງເບິ່ງຫຼາຍຂອງມືຖືນະເນີ ເບິ່ງຫຼາຍນີ້ເຈັບຕາເດ້. ບີ ບີ ບໍ່ເບິ່ງເລີຍ. ນີ້ ຕະລະດອມເດິກເອີມ ມືຖືຕະລະດອມເດິກເອີມ. ມັນຕ້ອງລຽນນຳ. ຫົວຈຸ່ມກັນເລີຍ. ໂອເຄຊັ້ນນະ ຖ້ານ້ອງມີວຽກໄປກໍ ອ້າຍກໍມີແຕ່ຢາກມາເບິ່ງນ້ອງບົວນ້ອງບີ ເບິ່ງນ້ອງວ່າຊ່ວງນີ້ເຮັດຫຍັງໄປຫຍັງຫັ້ນນະ. ແຕ່ວ່າເລື່ອງຫໍເລື່ອງເຮືອນກໍຄືດຽວນີ້ຄືອ້າຍວ່າຫັ້ນແຫຼະ ມັນຄາດິນ ຖ້າບໍ່ຄາດິນກໍຄືນາຍຊ່າງເພິ່ນເຮັດອີກອາທິດໜຶ່ງ ຫຼືວ່າ 2 ອາທິດມັນກໍແລ້ວ. ດຽວນີ້ເຮົາຄາດິນ ມັນກໍເລີຍຕ້ອງຊ້າຫັ້ນນະ. ກໍມີຫຍັງ ສົມມຸດວ່ານ້ອງ ຖ້າມີຫຍັງກໍໂທຫາອ້າຍເນີ. ຢູ່ທາງນີ້ ຢູ່ທາງພີ້ນະ ຖ້າອັນມີຫຍັງທີ່ວ່າຢາກໃຫ້ອ້າຍຊ່ວຍກໍບອກນະ. ບົວ ບີ ສະບາຍດີກ່ອນໄປ. ສະບາຍດີ. ບີ ສະບາຍດີກ່ອນ ບີ. ສະບາຍດີ. ມາສະບາຍດີບົວ ບີ ອ້າຍສະບາຍດີກ່ອນແມ່. ສະບາຍດີກ່ອນ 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 ສະບາຍດີເອີ. ແອບໄປຢອກກະລິ. ເອົາ ສະບາຍດີ ສະບາຍດີກ່ອນນະ ສະບາຍດີມາ. ເອົາໝົດຂະໜົມອັນແຖມລະເອີ ສະບາຍດີ. ສະບາຍດີ. ໂອ້ຍ ແລ້ວນ້ອງບີ ເອົ້າ ຈະໄດ້ ສະບາຍດີແມ່. ເອົ້າ ສະບາຍດີມາ. ສະບາຍດີ ສະບາຍດີ. ແຕ່ງຢາກຮີ ໂອ້ຍ ແຕ່ງຢາກຮີ ຍົກກະຊົງ. ໂອ້ຍ ເອົາ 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 ບໍ່ຕ້ອງເຮັດໃຫ້ແມ່ເອົາລູກ. ເອົາ ໂອເຄຊັ້ນນະ ນີ້ ບໍ່ຕ້ອງເຮັດ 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 ມັນບໍ່ດີ. ນີ້ ບໍ່ຕ້ອງເຮັດ ບໍ່ຕ້ອງເຮັດ ມັນບໍ່ດີເນີ. ເອົາຊັ້ນ ອ້າຍກັບກ່ອນເນີ. ໂອເຄຊັ້ນນະ ບາຍບາຍເບິ່ງບົວ ບາຍບາຍເນີ. ຄືຜູ້ດອຍໄປຫານ້ອງບົວນ້ອງບີ ເພາະວ່າມາແຕ່ລະເທື່ອຫັ້ນກະບໍ່ເຈີ ບໍ່ເຫັນຫັ້ນນະເນາະ. ແລ້ວກະມື້ນີ້ກະເລີຍໄປຫາຢູ່ເຮືອນປ້າຂອງນ້ອງບົວນ້ອງບີ ຈຶ່ງຮູ້ວ່ານ້ອງບົວນ້ອງບີນີ້ໄປໄຮ່ນຳແມ່ທຸກມື້ເລີຍພີ່ນ້ອງເນາະ. ເພາະວ່ານ້ອງແກ້ວບອກວ່າຖ້າປະຢູ່ເຮືອນກະຊິໄປເລາະໄປຫຼິ້ນນຳໝູ່ ຊິບໍ່ມີໃຜເບິ່ງຫັ້ນນະ. ແລ້ວກະຕອນຢາກເຂົ້າຢາກນ້ຳກະບໍ່ມີໃຜຈະເອົາເຂົ້າເອົານ້ຳໃຫ້ກິນຕອນສວາຍ ຕອນນ້ອງແກ້ວບໍ່ຢູ່ກໍເລີຍພາໄປໄຮ່ເບິດພີ່ນ້ອງ. ແລ້ວກະໄປຮອດໄຮ່ພຸ້ນ ນ້ອງແກ້ວນີ້ຈະໄປເຮັດວຽກ ສ່ວນນ້ອງບົວນ້ອງບີນີ້ ສອງອ້າຍນ້ອງນີ້ກະຄືພາກັນໄປຊອກກິນ ໄປຫາໜໍ່. ແລ້ວກະນ້ອງແກ້ວເຮັດວຽກມາຕອນສວາຍກະແກງໜໍ່ໂຕທີ່ວ່ານ້ອງບົວນ້ອງບີໄປຫາພີ່ນ້ອງ. ກະຄືອາຍຸສ່ຳນີ້ຍັງບໍ່ທັນໄດ້ເຂົ້າໂຮງຮຽນ ກະໄດ້ວຽກໄດ້ການແລ້ວພີ່ນ້ອງ ສ້າງຫາຄົບຫາກິນແລ້ວ. ສະເພາະນ້ອງບົວນ້ອງບີເນາະ ນ້ອງແກ້ວບອກກັບຄູດອຍບອກວ່າ ຄືນ້ຳກິນນີ້ ຈາກໄຮ່ໄປຫານ້ຳຫ້ວຍນີ້ກະໄກເຕີບ ແຕ່ວ່ານ້ອງບົວນີ້ ຖ້ານ້ອງບີບໍ່ໄປ ແລ້ວກະນ້ອງບົວນີ້ໄປຕັກຄົນດຽວເລີຍ. ນ້ອງແກ້ວບອກວ່າຕົວເອງນີ້ບໍ່ໄດ້ຕັກເລີຍນ້ຳນີ້ ນ້ອງບົວນີ້ໄປຕັກຄົນດຽວ. ບາງເທື່ອນ້ອງບີກໍໄປນຳ ບາງເທື່ອນ້ອງບີກໍບໍ່ໄປ ກໍໄປຄົນດຽວ ແບບນີ້ຫັ້ນນະ. ເພາະວ່ານ້ອງບົວນີ້ເປັນຄົນທີ່ວ່າຮູ້ຄວາມພີ່ນ້ອງ ຕັ້ງແຕ່ຄູດອຍເຈີຕັ້ງແຕ່ຕອນທຳອິດພຸ້ນແຫຼະເນາະ. ກະ ຖາມຫຍັງກໍຕອບ ບອກມາຫຍັງກໍເຮັດຫັ້ນນະ. ສະເພາະນ້ອງບົວເນາະ ເປັນຄົນດຸໝັ່ນ. ສ່ວນນ້ອງແກ້ວພີ່ນ້ອງ ນ້ອງແກ້ວນີ້ກໍຄືສຸດເລີຍ ຄວາມທີ່ວ່າດຸໝັ່ນເນາະ. ແຕ່ວ່າປີນີ້ນ້ອງແກ້ວນີ້ໄປຖາງໄຮ່ເຮັດໄຮ່ນີ້ກະບໍ່ແມ່ນດິນຂອງນ້ອງແກ້ວ ເປັນດິນຂອງອ້າຍເນາະ ເປັນດິນຂອງພີ່ຊາຍ ກະຄືເຮັດໄຮ່ເອົາແຕ່ເຂົ້າ ສ່ວນອັນດິນຫັ້ນກະຄືອ້າຍຂອງນ້ອງແກ້ວນີ້ແມ່ນຈະປູກຢາງພາລາເນາະ. ກະນ້ອງແກ້ວກະມີບ່ອນໜຶ່ງພີ່ນ້ອງເນາະ ເປັນດິນດອຍຫັ້ນແຫຼະ ເປັນດິນທີ່ວ່າພໍ່ແມ່ເອົາໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະວ່າຢາກປູກຢາງ ແຕ່ປີນີ້ກະຄືບໍ່ທັນພີ່ນ້ອງ ເພາະວ່ານ້ອງແກ້ວນະຫາກັບມາກະຄືແມ່ນໄຮ່ມັນຍັງເຂົ້າທາງລຽບຮ້ອຍຫັ້ນນະ ແລ້ວກະມາເຮັດບໍ່ທັນ. ອີກຢ່າງກະບໍ່ມີທຶນແດ່ພີ່ນ້ອງເອີຍເນາະ. ນ້ອງແກ້ວບອກວ່າຖ້າປີໜ້າ ຖ້າວ່າໂຕເອງມີເງິນ ໂຕເອງກະຢາກປູກຢາງປະໃຫ້ລູກຫັ້ນນະເນາະ. ແລ້ວກະຄືຊ່ວງນີ້ກະຄືບໍ່ທັນພີ່ນ້ອງ ນ້ອງແກ້ວເນາະ ບໍ່ທັນອີ່ຫຼີ. ຄູດອຍມາຍາມໃດກະຄືບໍ່ຢູ່ເນາະ ເພາະວ່າໄປໄຮ່ທຸກມື້ ໄຮ່ກະຕຶບເນາະ. ຫາກວ່າມີໂອກາດ ແລ້ວກະມື້ໜ້າ ແລ້ວກະຄູດອຍຈະພາພໍ່ແມ່ພີ່ນ້ອງໄປເບິ່ງໄຮ່ທີ່ວ່ານ້ອງແກ້ວເຮັດວ່າມັນກວ້າງ ຫຼືວ່າມັນນ້ອຍເນາະ. ກະຄືນ້ອງແກ້ວບອກວ່າມັນເຂົ້າເຊື້ອປະມານເປົາໜຶ່ງພີ່ນ້ອງ ເປົາຈີນ ໂຕໃຫຍ່ໆຫັ້ນແຫຼະ. ຄູດອຍຄິດວ່າມັນໜ້າຈະຫຼາຍເຕີບເນາະ. ກະຄືຕອນນີ້ຫັ້ນນ້ອງແກ້ວກະຕົວຄົນດຽວ ຕອນມາສັກເຂົ້າໄຮ່ຫັ້ນ ກະມີໄທບ້ານ ມີພີ່ນ້ອງມາຊ່ວຍ ມາເອົາແຮງ ກະມາເຮັດຂອງຕົວເອງແລ້ວ ແລ້ວກະຄືໄປຕອບແຮງ ກວ່າຈະຕອບແຮງໝົດກະຄືບໍ່ໄດ້ເສຍຫຍ້າ. ຕອນນີ້ນີ້ເຂົ້ານີ້ສຸດເລີຍຄວາມງາມ ນ້ອງແກ້ວວ່າເຂົ້ານີ້ສຸດເລີຍຄວາມງາມ ແຕ່ວ່າມັນບໍ່ແຜ່ຫຍ້າ ເພາະວ່າເສຍຫຍ້າບໍ່ທັນເນາະ ເພາະວ່າຕົວຄົນດຽວ ກະເຮັດໄຮ່ຫຼັງໜຶ່ງ ໂອ້ໂທ້ ພີ່ນ້ອງເອີຍເນາະ ບໍ່ໃຫ້ວ່າແຫຼະ. ກະຈະປະມານນີ້ເນາະພີ່ນ້ອງ ສຳລັບມື້ນີ້ເນາະ ກະສວນເຮືອນພີ່ນ້ອງເນາະ ກະຄືຕອນນີ້ເຮົາບໍ່ມີດິນຈະມາໃສ່ພີ່ນ້ອງ ເຮົາຄາແຕ່ດິນ ນາຍຊ່າງເພິ່ນກະຢາກເຮັດໃຫ້ມັນແລ້ວ ແຕ່ວ່ານາຍຊ່າງກະຕິດຕໍ່ ຄູດອຍກະຕິດຕໍ່ ເລື່ອງດິນກະຄົນໃດມາເບິ່ງກະຄືວ່າເອົາລົດເຂົ້າໄປບໍ່ໄດ້ ດິນມັນອ່ອນ ກໍເລີຍຄາໂຕນີ້ພີ່ນ້ອງເອີຍເນາະ. ກະມັນຊ້າແດ່ໜ້ອຍໜຶ່ງ ກະຕ້ອງກາບຂໍໂທດຂໍອະໄພກັບຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ຄູດອຍຈະມີແຕ່ສ່ຳນີ້ເນາະ ແລ້ວກະສຸດທ້າຍຄູດອຍກະຕ້ອງຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ອາຍຸໝັ້ນຂວັນຍືນເນາະ ແລ້ວກະອາຍຸຍືນຍາວ ຢູ່ໄປຮອດເປັນ 100 ປີ ເປັນ 1000 ປີເນາະ. ສາທຸພີ່ນ້ອງເອີຍເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ ສ່ວນວ່າຈະເປັນຄລິບໃດ ຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ ແລ້ວກະສິ່ງທີ່ສຳຄັນກະຢ່າລືມເບິ່ງໂຄສະນາໃຫ້ກັບຄູດອຍເນາະ ເພື່ອທີ່ຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.